ສະບາຍດີພໍ່ແມ່ພີ່ນ້ອງ ມາເດີ ມາກິນຕຳເຂົ້າປຸ້ນນຳກັນເດີ. ມື້ນີ້ລົງຄົວຕຳເຂົ້າປຸ້ນເດີ ມື້ນີ້ເດີ. ນີ້ເຂົ້າປຸ້ນໄປຊື້ມາແຕ່ເມືອງເມື່ອກີ້ນີ້ເນາະ. ມື້ນີ້ບໍ່ໄດ້ອອກໄຮ່ອອກນາ ມື້ນີ້ຢູ່ບ້ານ. ບໍ່ໄດ້ຊື້ໝາກຫຸ່ງມາເນາະ ບໍ່ໄດ້ອອກໄປເອົາໝາກຫຸ່ງຢູ່ນາ ກໍເລີຍຕຳແຕ່ເຂົ້າປຸ້ນຊື່ໆນີ້ແຫຼະ. ນີ້ເນາະ ໃສ່ໝາກພິກບັກຫຼາຍໜຶ່ງ. ໝາກເລັ່ນເດີ. ໃສ່ໝາກເລັ່ນ. ໝາກນາວກໍມີແຕ່ໝາກນາວເຫຼືອງເນາະ ຢູ່ບ້ານເຮົາຂາຍແຕ່ໝາກນາວເຫຼືອງ ໝາກນາວຂຽວໆບໍ່ມີເນາະ ຂຽວໆຫອມໆ. ແປ້ງນົວ ແປ້ງນົວ. ໃສ່ຫຼາຍຫົວຊິລາດ. ເອົາເກືອກ່ອນ. ເກືອເນາະ ເກືອກໍເກືອກະທ້ອເນາະ ເກືອຕົ້ມເອງເນາະ. ນີ້ປາແດກ ປາແດກຕ້ອງໃສ່ປາແດກແບບນີ້ມັນເຖິງຈະແຊບ. ຊື້ມາຂວດ 5000 ເນາະ ປາແດກນັ້ນກໍໄດ້. ເດີພໍ່ແມ່ພີ່ນ້ອງ ກິນນຳກັນເດີ ຕຳເຂົ້າປຸ້ນ. ໝາກນາວຄືຈັ່ງບໍ່ສຸກ ໃສ່ອີກກ່ອນນະ. ຢູ່ກຸງເທບຫັ້ນນະ ມີແຕ່ໝາກນາວຂຽວໆ ຫອມແຊບ. ນີ້ເຂົ້າປຸ້ນ ລົງໄປເລີຍ. ເຂົ້າປຸ້ນກໍກິນນ້ຳເບິດເລີຍ. ເຕັມຄົກ ນີ້ເນາະທ່ານຜູ້ຊົມ ເຕັມຄົກເລີຍ. ມາເດີແພນ. ຫອມ. ຊິກິນຕຳເຂົ້າປຸ້ນກັບເຂົ້າແລ້ວມື້ນີ້ ເຂົ້າກິນກັບເຂົ້າ. ໂອເຄ ແລ້ວເປັນທີ່ຮຽບຮ້ອຍນີ້ເນາະ ຂາວປົນລ້ວນຢູ່. ກະໂຕກ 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 ກະໂຕກເຂົ້າເຮົາ ກະຊິມີຢູ່ ປາເຫຼືອແຕ່ຫົວ. ອັນນີ້ກະຊິເປັນໜັງງົວເນາະ ເທເດີ ເດີ ກິນຕຳເຂົ້າປຸ້ນເດີ. ລົ້ນຖ້ວຍ. ຂູດເອົາມັນເບິດເນາະທ່ານຜູ້ຊົມ ເສຍດາຍ. ໂອເຄ ທ່ານຜູ້ຊົມ ກັບເຂົ້າກໍມີປີ້ງປາໄຟໄໝ້ໂຕໜຶ່ງ ມີແຈ່ວບັກພິກ ແລ້ວກໍມີໜັງງົວເນາະ ມີຜັກ ກະ ກໍມີຕຳກະປຸ້ນ ກໍມີແຕ່ເທົ່ານີ້ແຫຼະເນາະ ກັບເຂົ້າກັບນ້ຳເຮົາ. ບໍ່ກິນບໍ່? ມາເດີ. ສະບາຍດີທ່ານຜູ້ຊົມ ກິນຕຳກະປຸ້ນເດີ. ມາເດີພໍ່ແມ່ພີ່ນ້ອງເອີຍ ມາກິນນຳກັນເດີ. ມາເດີພອນ. ຈະຕິບເຂົ້າ. ໂອ້ ໃສ່ສິ້ນຄືຂະໜາດ ຄືອີ່ໄດ້ທຸ່ມບໍ່? ມາເດີພໍ່ແມ່ພີ່ນ້ອງ ກິນເຂົ້ານຳກັນ. ຈືດບໍ່ແພນ? ໃຜ ພໍປາແດກ ໃຜເອົາໜັງໝູມາ? ເດີປາແດກ. ພອນມັນຈະມາຊື້ຢູ່ໃສ? ຜັກແມວ ລູກຫຍາບ ຕົ້ມຈົນນ້ຳໄຟໄໝ້ໝໍ້ ຍັງຫຍາບຢູ່. ນ້ຳປັ່ນນະແມ່ນບໍ່? ເອີ. ມີຂາຍປັບຊົງຊີທາງໜ້ານະ. ຢູ່ພຸ້ນກໍມີ ຢູ່ຫັ້ນກູບໍ່ເຄີຍກິນຫາ. ບໍ່ນະ ທາງອອກນີ້ນະ. ເບິ່ງຄັກແລ້ວກິນບໍ່ເບິດ. ໄວ້ຫັ້ນແຫຼະ ດຽວຂ້ອຍໄປກິນກ່ອນ. ເສັ້ນຈົນອືດ. ຕຳຫຼາຍ ເຕັມຄົກ. ຕຳຫຼາຍ ຕົວນັ້ນກໍບໍ່ແຊບ ໃສ່ກະຊົ່ວໆ ໃສ່ໝໍ້ຕຳເຄື່ອງປຸງມັນກ່ອນ ແລ້ວກໍເທລົງໃສ່ໝໍ້ ແລ້ວກໍຊົ່ວລົງ ຫຼາຍໆເນາະ. ຢຳໄປຍ່ອງ ມັນລົ້ນຄົກ ມັນກໍບໍ່ແຊບນະ ມັນເຕັມຄົກ ເຄື່ອງປຸງມັນກໍບໍ່ກົວກັນ. ຄືໝໍ້ແນ່ ຕຳເຄື່ອງປຸງ ຄົກນ້ອຍໂພດເດ້ຊະ. ປີ້ງປາ ປິດເປີດ ປິດເປີດ ຕິບເຂົ້າ. ໄດ້ມາ ເອົາຫຍັງນີ້ ແຂງແທ້ ຫຍາບ. ຢາກກິນແກງກົບໃສ່ໝາກບວບ. ຕົກລົງໄດ້ໃບປະກາດແລ້ວຕິ ໄປຮຽນຈົບຢູ່ບໍ່ ມ.4 ນະ? ທຳອິດນີ້ຄືໃດ ເຂົາໃຫ້ໄປລວມ ໃຜຈະໄປຮຽນຢູ່ໃສຈົບຊະ ຄືເຫັນເຂົາປະກາດ ເອົາໃບປະກາດ ມ.4 ກໍພວກນັກຮຽນຫາຕິ ແມ່ນພວກນັກຮຽນເນາະ ແຕ່ຊຸມກູຮຽນບໍ່ໄດ້ດອກ ເພາະວ່າບໍ່ຈົບບໍ່? ວັນເສົາວັນອາທິດເຂົາມາ ບໍ່ມີໃຜລົງຮຽນ ເຂົາກໍບໍ່ມາເລີຍອາຈານ. ເຂົາປະກາດ ໃຜຢາກໄດ້ໃບປະກາດ ມ.4 ໄປເຊັນມາເດີ ຊິມີອາຈານມາສອນຢູ່ບ້ານ. ມີບໍ່? ເຂົາກໍມາຢູ່ແລ້ວ. ບໍ່ ຍັງຮູ້ວ່າຜູ້ເຖົ້າກໍໄປເຊັນເອົາໃບປະກາດດອກ. ຕ້ອງເຫັນຜູ້ໃດຖ່າຍເຂົານະ. ອີນາງຈຸມປົງໄດ້ໄປ ຍັງໄປ ບໍ່? ເຈົ້າຮູ້ໄປ ຍັງໄປ. ເອົາໄປເຮັດຫຍັງນະ? ເອົາ ກໍໄປຮຽນ ຢາກໄດ້ໃບປະກາດຫັ້ນແຫຼະ. ຫຼາຍຄົນ. ຮຽນ 2-3 ຊົ່ວໂມງໜຶ່ງດອກ 2-3 ຊົ່ວໂມງມີສີ່ວິຊາ ອາຈານສີ່ຄົນ. ອາຈານບ້ານໃດ? ບ້ານປົງ ບ້ານນີ້ແຫຼະ ບ້ານຫຼັກ 3 ບ້ານນີ້ແຫຼະ ອາຈານທີ່ສອນຫ້ອງໝໍ. ມັນເຂົ້າຮຽນເຂົາກໍສອນຊຸມນັ້ນ ເສົາອາທິດເຂົາກໍມາພີ້ ມາປ່ຽນກັນ. ປ່ຽນແລ້ວຈົ່ງໄວ້ກໍຕ້ອງ. ສຳລັບຄລິບນີ້ກໍຂໍຈົບພຽງສ່ຳນີ້ ທ່ານຜູ້ຊົມ ອີ່ມເລີຍ. ຖ້າມັກຢ່າລືມກົດໄລ ກົດແຊ ກົດຊັບສະໄຄຣບ ເປັນກຳລັງໃຈໃຫ້ເຮົາແດ່ເດີ. ກິນບໍ່ເບິດໄວ້ໃຫ້ບ່າວລາວສະຕູດິໂອກິນຕໍ່. ນີ້ໄວ້ໃຫ້ໝາກິນອັນນີ້.